ວິທີຫາເງິນອອນລາຍດ້ວຍການຮັບປ້ຳໄລ້ ເພີ່ມຜູ້ຕິດຕາມເຟສບຸກ ເພີ່ມຜູ້ຕິດຕາມຢູທູບ ຕິກຕັອກ ມີວິທີເຮັດຈັ່ງໃດ? ແລະ ຄລິບນີ້ຈະມາບອກທຸກຄົນເຮັດຕາມແບບຟຣີໆ ທີ່ບໍ່ມີໃຜບອກໃນປະເທດນີ້. ຕອດເອງຈະມາບອກທຸກຄົນແບບຟຣີໆ ເພື່ອທຸກຄົນຈະມີໂອກາດເອົາວິຊາຄວາມຮູ້ນີ້ໄປຫາເງິນເປັນວິຊາອາຊີບຂອງຕົນເອງ. ຝາກກົດຕິດຕາມ, ກົດໄລ້, ກົດແຊ ແລ້ວຈະມາແຊວິທີຫາເງິນອອນລາຍໃຫ້ທຸກຄົນໄດ້ຮູ້. ຝາກກົດຕິດຕາມໄວ້ ທຸກຄົນຈະໄດ້ມີທັກສະ, ມີຄວາມຮູ້ໃນການຫາເງິນອອນລາຍ. ມີວິທີເຮັດແນວໃດ? ເຮົາໄປເບິ່ງພ້ອມກັນເລີຍ. ອັນນີ້ກໍຄືຟິມກັນແຕກຂອງໄອໂຟນເນາະ ທີ່ທຸກຄົນສາມາດເອົາໄປຕິດເອງໄດ້. ມີທັງໄອໂຟນ X ຂຶ້ນໄປຮອດໄອໂຟນ 16 Pro Max ມີທຸກລຸ້ນທີ່ທຸກຄົນສາມາດສັ່ງຊື້ໄດ້. ອິນບັອກເຂົ້າມາສອບຖາມໄດ້ເລີຍ. ຕິດເອງໄດ້ງ່າຍໆເນາະ ວິທີຕິດເນີ້ຍ ດຽວແອດມິນຈະສົ່ງວິດີໂອວິທີຕິດໃຫ້. ກ່ອນອື່ນໝົດໃຫ້ທຸກຄົນໄປເຂົ້າເວັບໄຊໂຕນີ້ເນາະ ເພື່ອທີ່ເຮົາຈະໄປປ້ຳໄລ້ເນາະ. ໃຫ້ທຸກຄົນເຂົ້າໄປທີ່ກູເກີນໂຄຣມ ຫຼື ຊາຟາຣີກໍໄດ້ເນາະ, ຜ່ານຄອມພິວເຕີ ຫຼື ມືຖືກໍໄດ້. ໂຕນີ້ເຮົາກົດເຂົ້າໄປ. ຫຼັງຈາກນັ້ນໃຫ້ທຸກຄົນໄປເສີດຄົ້ນຫາເວັບໄຊໂຕນີ້ໄດ້ເລີຍເນາະ kmm.th ເນາະ. ຫຼັງຈາກນັ້ນໃຫ້ທຸກຄົນກົດເຂົ້າໄປໄດ້ເລີຍ ເພື່ອໄປລົງທະບຽນ. ໂຕນີ້ຕອດເອງຈະໄດ້ລົງທະບຽນເຂົ້າມາຮຽບຮ້ອຍແລ້ວເນາະ. ໃຫ້ທຸກຄົນລົງທະບຽນຜ່ານເມວເນາະ. ຫຼັງຈາກທີ່ລົງທະບຽນຜ່ານເມວແລ້ວ ມັນຈະເຂົ້າມາໜ້ານີ້ເນາະ. ຫຼັງຈາກນັ້ນເນາະ ເຮົາສາມາດເລືອກບໍລິການໄດ້ຫຼາກຫຼາຍເລີຍ, ບໍ່ວ່າຈະເປັນບໍລິການປ້ຳໄລ້ເຟສບຸກ, ປ້ຳໄລ້ຢູທູບ, ຕິກຕັອກ, ອິນສະຕາແກຣມ ໄດ້ເບິດເນາະທຸກຄົນເນາະ. ໂຕນີ້ເຮົາສາມາດເລືອກໃຊ້ບໍລິການ ບໍ່ວ່າຈະເປັນການເພີ່ມໄລ້ຄົນເຂົ້າເບິ່ງຍອດສະຕຣີມ, ຍອດໄລ້ສົດຕ່າງໆເນາະ, ໂຕນີ້ເຮົາກໍສາມາດເພີ່ມໄດ້ເນາະ. ໂຕນີ້ກໍຈະເປັນບໍລິການທີ່ວ່າທຸກຄົນສາມາດເອົາໄປຮັບຈ້າງບໍລິການ, ບໍ່ວ່າຈະເປັນບໍລິການຮັບຈ້າງໂຄສະນາໃຫ້ກັບພໍ່ຄ້າແມ່ຄ້າອອນລາຍໂຕນີ້ເນາະ. ອັນນີ້ຄືຕະຫຼາດໃຫຍ່ກຳລັງມາແຮງຕອນນີ້, ໂອກາດທີ່ທຸກຄົນຈະສາມາດຫາເງິນໄດ້ແບບອອນລາຍໄດ້ແບບງ່າຍໆດາຍຈັ່ງຊີ້ເນາະ, ທຸກຄົນສາມາດເອົາໄປເຮັດໄດ້ເລີຍ. ຕົວຢ່າງຄືເຮົາຕ້ອງການເພີ່ມຜູ້ຕິດຕາມແຟນເພຈເນາະ ຫຼືວ່າຜູ້ຕິດຕາມກົດໄລ້ກົດແຊແຟນເພຈ, ເຮົາກໍສາມາດເລືອກເອົາໂຕນີ້ເນາະ. ເພີ່ມຜູ້ຕິດຕາມ ແລ້ວກໍຜູ້ຖືກໃຈແຟນເພຈເນາະ. ຫຼັງຈາກນັ້ນໃຫ້ເຮົາໄປເອົາລິ້ງຢູ່ເຟສບຸກຂອງເຮົາໄດ້ເລີຍ. ແຟນເພຈຂອງເຮົາ ເຮົາສາມາດຄລິກເຂົ້າໄປ. ສົມມຸດວ່າຂ້ອຍ ຕອນນີ້ຜູ້ຕິດຕາມໜຶ່ງຄົນເນາະ, ຜູ້ຕິດຕາມໜຶ່ງຄົນ, ຂ້ອຍຢາກໄດ້ຜູ້ຕິດຕາມເພີ່ມເນາະ ຈັກ 100 ຄົນນີ້ເນາະ, ເຮົາກໍສາມາດກົດເຂົ້າໄປທີ່ຂີດສາມຂີດນີ້. ຫຼັງຈາກນັ້ນເລື່ອນລົງໄປລິ້ງລຸ່ມສຸດ, ເຮົາຈະຄັດລອກເອົາລິ້ງເພຈ, ລິ້ງເພຈແລ້ວ ຫຼັງຈາກນັ້ນເຮົາມາເຂົ້າເວັບໄຊທີ່ເຮົາຕ້ອງການຈະປ້ຳໄລ້ເນາະ. ຫຼັງຈາກນັ້ນເຮົາເອົາລິ້ງມາໃສ່ ເອົາລິ້ງມາວາງເນາະ. ຕອນນີ້ເຮົາກໍເລືອກປະລິມານໄດ້ເລີຍວ່າເຮົາຊິເອົາເທົ່າໃດ, ປະລິມານ 100 ຜູ້ຕິດຕາມ. ສົມມຸດວ່າເຮົາຢາກປ້ຳໄລ້ 100 ຜູ້ຕິດຕາມເນາະ, ມັນກໍຖືກຢູ່ສ່ຳນີ້ເນາະ, ເຮົາກໍສາມາດປ້ຳໄດ້ເລີຍ. ແລ້ວເຮົາກໍກົດສັ່ງຊື້ເນາະ. ນີ້ເຮົາກົດສັ່ງຊື້ໄປແລ້ວເນາະ, ເຮົາກໍລໍຖ້າຄຳສັ່ງຊື້, ປະຫວັດຄຳສັ່ງຊື້ໃໝ່, ເຮົາສາມາດກວດສອບໄດ້ເລີຍວ່າເຮົາ ໂຕນີ້ເນາະ ທີ່ເຮົາເຄີຍເຮັດໄປແລ້ວ, ເຄີຍປ້ຳໄປແລ້ວເນາະ, ໄດ້ 100 ຜູ້ຕິດຕາມ. ລໍຖ້າຜູ້ເບິ່ງຜູ້ຕິດຕາມຂອງເຮົາ ມັນຊິຂຶ້ນບໍ່ເນາະ. ໂຕນີ້ກໍເປັນຄຳສັ່ງຊື້ໃໝ່, ເຮົາສາມາດກວດສອບໄດ້ເລີຍເນາະ, ຢູ່ນີ້ໄດ້ເລີຍ. ຫຼັງຈາກນັ້ນເຮົາກໍມາລໍຖ້າເບິ່ງຜົນເນາະ ວ່າຕອນນີ້ຜູ້ຕິດຕາມເຮົາກຳລັງຂຶ້ນບໍ່ເນາະ. ໂຕນີ້ເຮົາກໍສາມາດກວດສອບໄດ້ເລີຍເນາະ, ມັນກໍຈະທະຍອຍຂຶ້ນໄປຕາມຂັ້ນເວລາ. ໃນເມື່ອເຮົາສັ່ງຊື້ແລ້ວເນາະ, ເຈົ້າໄດ້ໜຶ່ງຜູ້ຕິດຕາມ ໜຶ່ງຜູ້ຕິດຕາມເນາະ, ເຈົ້າໄດ້ມັນຈະເພີ່ມຂຶ້ນ ເພີ່ມຂຶ້ນຈົນຮອດ 100 ເນາະ. ດຽວຖ້າຮອດ 100 ແລ້ວຈະເອົາມາໂຊໃຫ້ທຸກຄົນເບິ່ງເນາະ. ຫຼັງຈາກນັ້ນມັນຈະມີຜູ້ຕິດຕາມຂຶ້ນ 100 ທັນທີເລີຍເນາະ. ໂຕນີ້ ອັນນີ້ຄືການທີ່ເຮົາຈະປ້ຳໄລ້ຈາກໜຶ່ງຄົນຂຶ້ນມາເປັນ 100 ຄົນເນາະ. ໂຕນີ້ເປັນທີ່ຮຽບຮ້ອຍແລ້ວ.